ຍຊາດທະຫານ ຢືນຢັດຄຽງຂ້າງກັນ ບໍ່ຫວັ່ນໃຜໃດ ເລືອດເນື້ອເຮົານີ້ ມອບໃຫ້ແຜ່ນດິນລາວລ້ານຊ້າງຫຸ້ມຂາວ ເຮົາຊິຮັກສາໄວ້. ສຽງແຄນດັງກ້ອງຟ້າໄກລຍັງໄດ້ຍິນ ຫົວໃຈຮັກຊາດ ບໍ່ມີວັນສັ່ນຄລອນ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ລ້ານຊ້າງຫົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ຍາມສຶກມາໃກ້ ເຮົາບໍ່ເຄີຍຖອຍ ຢືນຢັດຕໍ່ສູ້ເພື່ອຄົນລາວທຸກຄົນ ຈາກພູເຂົາສູງເຖິງລຳນ້ຳໂຂງ ທຸກຕາລາງແຜ່ນດິນ ເຮົາຊິຮັກສາໄວ້. ຄຳສັດສາບານດັງກ້ອງໃນໃຈ ເກີດເປັນລູກຜູ້ຊາຍຕ້ອງຮັກຊາດຍິ່ງໃຫຍ່ ເຖິງຊິລຳບາກ ຫຼື ມີນ້ຳຕາ ກະຊິຢືນຢັດເພື່ອລາວຂອງເຮົາ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ລ້ານຊ້າງຫົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ເຮົາເປັນທະຫານ ກ້າວເດີນພ້ອມກັນ ທະຫານລາວນັ້ນບໍ່ຍອມແພ້ຜູ້ໃດ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຄວາມສາມັກຄີຮັກຂອງກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮັກຊາດຮັກສາດສາມາແຕ່ບູຮານມາ ຮັກສາດິນແດນ ບໍ່ໃຫ້ຊາດໃດມາລວງ ຫາວີອົບອຸ່ນຍາດແຍ່ງຊິງເອົາ ໃຫ້ຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເສບສູ່ເລືອດເນື້ອເສບເຮົາ ຟື້ນຟູພູເຮົາບັນເທົາທຸກກັນ ຮັກຊາດຮັກສາສະໜາແຕ່ບູຮານມາ ຮັກສາດິນແດນ. ບໍ່ໃຫ້ຊາດໃດມາລວນ ເຮົາອີລົບກວນຍາດແຍ່ງຊິງເອົາ ໃຫ້ຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເສບສູ່ເລືອດເນື້ອເສບເຮົາ ຟື້ນຟູພູເຮົາບັນເທົາທຸກກັນ ຊ່ວຍເສບສູ່ເລືອດເນື້ອເສບເຮົາ. ກ້າວເດີນພ້ອມກັນ ສຽງກລອງດັງສະໜັ່ນ ແຜ່ນດິນລາວຮຽກຫາ. ສະບາຍດີພີ່ນ້ອງເນາະ ໄດ້ຍິນດີຢູ່ບໍ່ເນາະ? ສະບາຍດີລູກຫຼານທຸກຄົນ ສະບາຍດີເບິດທຸກທ່ານທີ່ຢູ່ໃນໜ້າຈໍເວລານີ້ເນາະ. ສະບາຍດີທ່ານເດືອນ ສະບາຍດີນ້ອງລັດດາວອນ ສະບາຍດີນ້ອງທະນະພອນ ສະບາຍດີເບິດທຸກທ່ານພີ່ນ້ອງ ແກ້ວສີວິໄລ ແລະ ທຸກທ່ານເນາະ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະຫວັດດີຄັບ ສະບາຍດີພີ່ນ້ອງ. Good morning. Bonjour. ມາພົບມາພໍ້ກັນອີກຕາມເຄີຍພີ່ນ້ອງ. ມື້ວານນີ້ບໍ່ໄດ້ແຈ້ງເລີຍພີ່ນ້ອງ ໄປເລີຍ ເພາະວ່າເພິ່ນຕ້ອງການດ່ວນ ຕ້ອງການແຮງງານດ່ວນທາງວັດເນາະ. ມັນໃກ້ບຸນພະເວດເຂົ້າມາແລ້ວ ບຸນພະເວດນີ້ ໃນວັນທີ 20 ປາຍເດືອນໜ້ານີ້ວ່າຊັ້ນໄປ ຕ້ອງໄດ້ຕຽມພ້ອມຫ້ອງນ້ຳສຳລັບຍິງ ແລະ ຊາຍ. ແຕ່ກ່ອນບໍ່ມີຫ້ອງນ້ຳ ໄປແຫ່ພະເວດຈາກປ່າບໍ່ມີຫ້ອງນ້ຳ ດັ່ງນັ້ນໄປເຮັດຫ້ອງນ້ຳໄວ້ຢູ່ອັນນ່າ ສິມອີກຫຼັງ ບໍ່ແມ່ນສິມ ໂບດອີກຫຼັງໜຶ່ງເນາະ. ໂບດອີກຫຼັງໜຶ່ງຢູ່ປ່າ ແວງຕຣົວເດ້ເນາະ ແມ່ນບໍ່? ຂໍໂທດເດີ. ນັ້ນແຫຼະ ມັນຮອດລືມຮອດວັນທີເນາະ ບໍ່ໄດ້ໃສ່ວັນທີ. ດຽວແປັບດຽວເນາະ ຂໍແກ້ໄຂບຸດດຽວເດີ. ນັ້ນແຫຼະ ຈົນວັນທີ 20 ປາຍແລ້ວ 23 22 ແລ້ວມື້ນີ້ນະ ຍັງໃສ່ວັນທີ 20 ຢູ່. ວານນີ້ບໍ່ໄດ້ມາເດ້ເນາະ ລືມ ໂທດເດີ. ແຕ່ລະຄົນກໍຊິວ່າວັນທີ 20 ຢູ່ ເຂົາເຈົ້າກໍບໍ່ມາແຫຼະເນາະ. ຂອບໃຈຫຼາຍໆ ນ້ອງລັດດາວອນເນາະ ທີ່ໄດ້ເຕືອນ. ດັ່ງນັ້ນ ມື້ວານນີ້ບໍ່ໄດ້ຢູ່ ໄປແບບດ່ວນສຸກເສີນ ເພິ່ນຕ້ອງການດ່ວນໃຫ້ມັນທັນບຸນພະເວດ. ທຳມະດາເພິ່ນແຫ່ບຸນພະເວດຫັ້ນຢູ່ປ່າເນາະ ແຕ່ກ່ອນກະເຮົາໄປປ່າ ໃນປ່າມັນກະ ຖ້າເຂົ້າໄປໃນປ່າມັນກະລຳບາກເນາະ ຈະໄປຫ້ອງນ້ຳຫ້ອງໃນ ຜູ້ຍິງຜູ້ຊາຍ ຄົນກະເປັນຫຼາຍຮ້ອຍ. ດັ່ງນັ້ນຕ້ອງໄປເຮັດຫ້ອງນ້ຳໄວ້ອີກ ບາດນີ້ຕ້ອງໄປມ້າງພື້ນໃໝ່ ໃສ່ຄາງໃໝ່. ມື້ວັນຄານຈະໄປສຳເລັດທັງພື້ນທັງຄາງ. ມື້ວານນີ້ທັງມ້າງອອກ ມ້າງອອກ ໄປມ້າງອອກ ມື້ວານນີ້ ມ້າງອອກແລ້ວກໍຮັກສາຄວາມສະອາດ ຕໍ່ໄຟເຂົ້າໄປ ໝົດມື້ວານນີ້. ມາແລ້ວກໍນອນເອດແລດ ຈົນວ່າບໍ່ໄດ້ເບິ່ງຮອດເລິກວັນທີນັ້ນແຫຼະ ມັນເມື່ອຍເນາະ. ມັນເມື່ອຍແຮງເດ້ ຜູ້ເຖົ້າເຮັດວຽກນີ້ ໝົດມື້. ມັນບໍ່ແມ່ນເລື່ອງງ່າຍດອກ ເລື່ອງກໍ່ສ້າງເນາະ. ແລ້ວທ່ານເພິ່ນຕ້ອງການດ່ວນ ໄປກະຕະລຸມບອນເລີຍນະ. ໃສ່ມັດຮັດປາກແລ້ວກໍຊັດປຸບໆເລີຍມື້ວານນີ້. ຕັດລົງ ຕັດລົງພື້ນ ຄາງໃໝ່ເປື່ອຍເບິດຄາງ ເພາະວ່າຄາງແຕ່ສະໄໝກ່ອນພຸ້ນນະ ເຂົາເຈົ້າບໍ່ໄດ້ແປງແລ້ວ ເຂົາເຈົ້າປະມານານແລ້ວເນາະ. ແຕ່ກ່ອນເຂົາເຈົ້າກໍໃຊ້ຢູ່ ໃຊ້ແບບບໍ່ໄດ້ເບິ່ງ ບັດເຮົາໄປຍ່າງມັນບວບບຽບເບິດແລ້ວບາດນີ້ ເພາະວ່າມັນບໍ່ໄດ້ ເຂົາວ່າບໍ່ໄດ້ເປີດຮີດ ບໍ່ໄດ້ເປີດຫຍັງຫັ້ນນະ. ແລ້ວເຂົາເຈົ້າປະໃຫ້ມັນ ມັນຄືຫຼາຍປີມາແລ້ວ ເປັນຟາມ ແຕ່ກ່ອນມັນເປັນຟາມເຂົາເຈົ້າເດເນາະ ມັນເປັນບ້ານຫຼັງໜຶ່ງຂອງເຂົາເຈົ້າ ແຕ່ວ່າເຂົາເຈົ້າປະໄວ້ນານແລ້ວ ໄດ້ໄປສ້ອມແປງເຮັດຫ້ອງນ້ຳໃໝ່ເບິດ ເຮັດຫ້ອງນ້ຳຍິງ ຫ້ອງນ້ຳຊາຍ ແລ້ວກໍປູພື້ນ ເຮັດເຕົາໄຟໃສ່ ເຕົາໄຟດັງຟືນນີ້ນະ ໄປເຮັດ ຕ້ອງໃຊ້ເວລາ. ແຕ່ວ່າເພິ່ນວ່າຕ້ອງການດ່ວນແມ່ນຫ້ອງນ້ຳ ອື່ນໆກໍໄວ້ທີຫຼັງ ເພິ່ນວ່າ ຍາທ່ານສັ່ງເດ້ ແລ້ວຈະຕ້ອງໄດ້ໄປອີກວັນຄານ ໄປອີກວັນຄານເນາະ. ຈະໄປເຮັດຢ່າງໜ້ອຍກໍເອົາຫ້ອງນ້ຳໃສ່ເພິ່ນກ່ອນເນາະ ນັ້ນແຫຼະສຳຄັນ ຫ້ອງນ້ຳຍິງ ຫ້ອງນ້ຳຊາຍນັ້ນແຫຼະ. ກໍຊິໄດ້ບຸນຢູ່ດອກເນາະ ໄດ້ບຸນຫຼາຍໆນັ້ນແຫຼະ. ຖ້າຜູ້ໃດແຮງງານຊິໄປຊ່ວຍຂ້າພະເຈົ້າວັນຄານໄປເດີ ຜູ້ໃດວ່າງເດີ ຜູ້ຊາຍຢາກໄດ້ຄົນໜຸ່ມ ຄົນແໜ້ນ ຄົນແຂງແຮງນັ້ນແຫຼະ ມາຊ່ອຍກັນເດີ. ຂໍປະກາດພີ່ນ້ອງຊາວພຸດລາວທັງຫຼາຍທີ່ນະຄອນມົງເຣຍເນາະ ຜູ້ໃດບໍ່ໄດ້ເຮັດວຽກມື້ວັນຄານ ໄປແຕ່ເຊົ້າ 8-9 ໂມງ ໃຫ້ຮອດພຸ້ນເນາະ 8 ໂມງຢ່າງຊ້າ 9 ໂມງ ມາຊ່ອຍແດ່ເດີ ຜູ້ໃດມີແຮງງານເດີ ຂໍແຮງງານວັນຄານ. ແຕ່ວ່າແຮງງານຫຼັກນັ້ນ ຂ້າພະເຈົ້າໄປຢູ່ແລ້ວເນາະ ເປັນຜູ້ຊິນຳພາເຮັດນະ ຂ້າພະເຈົ້າໄປຢູ່ແລ້ວ ແຕ່ວ່າຕ້ອງການແຮງງານໜຸ່ມ ເປັນບໍ່ເປັນກໍຢ່າ ຂໍແຕ່ວ່າມີແຮງເນາະ ມາຈັບນັ້ນຈັບນີ້ຊ່ອຍ ຈັບໄມ້ຈັບເຫຼັກ ຍິງເຫຼັກຊ່ອຍເນາະ ຫຼືວ່າຍົກຊ່ອຍ ມັນກໍໜັກໄດ໋ ໄມ້ກໍໄດ້ເນາະ ໄມ້ກໍໜ້າ 12 ໜ້າ 12 ພຸ້ນນະ ຄວາມຍາວກໍປະມານ 12 ປີ 12 ຄູນ 12 ເປັນ 60-70 ໂຕ ໜັກເດ້. ມັນໜັກເດ້ພີ່ນ້ອງ. ບາດນີ້ມັນຊິຍິງໃສ່ຄາງມັນກ່ອນ ຊິໃສ່ຄາງແລ້ວໃສ່ແປ້ນ ແປ້ນກໍໜັກເດ້ ແປ້ນໄມ້ອັດຫັ້ນ ຕົວກາໜັກເດ້ 3.4 ເກືອບ 4 ວ່າຊັ້ນໄປ ເຂົາຮ້ອງວ່າຕົວກາໜັກ. ສະນັ້ນຂໍແຮງງານເດີ ຜູ້ໃດມາຊ່ອຍໄດ້ ຜູ້ໃດມາຊ່ອຍໄດ້ກໍຢາກໃຫ້ມາແຫຼະ. ເພາະວ່າມັນຕ້ອງການແຮງງານວ່າຊັ້ນໄປ. ມື້ວັນຄານເດີ ນັດພົບກັນ ຜູ້ໃດໄດ້ຍິນກະບອກຕໍ່ກັນໃຫ້ແດ່ເດີ ຂ່າວເອົາບຸນເດີ. ຜູ້ໃດມາແມ່ນໂຊກດີ ເພິ່ນວ່າ ຊິຖືກເລກບໍ່ຈັກແຫຼະ ຖືກເລກໄດ້ບຸນຫຼາຍຫັ້ນແຫຼະເດີ. ຂອບໃຈຫຼາຍໆເດີ. ດັ່ງນັ້ນມື້ວານນີ້ຂາດໂດຍອັດຕະໂນມັດແບບໄວໆໂລດເນາະ ມື້ວານນີ້ນະ ໄປດ່ວນ. ດັ່ງນັ້ນຈັ່ງບໍ່ໄດ້ບອກ ບໍ່ໄດ້ຂອບພີ່ນ້ອງເຮົາເນາະ ຂໍໂທດຂໍອະໄພຫຼາຍໆເດີ ທີ່ຂາດໄປຂ່າວຫຼາຍຂ່າວທີ່ສຳຄັນໆ ຈະບໍ່ໄດ້ມາເວົ້າເນາະ. ມື້ນີ້ກະຈະມາເວົ້າເລື່ອງ ເລີ່ມຕົ້ນຈາກວ່າ ລາວແດງພວກຂາຍຊາດນີ້ປົກຄອງປະເທດ ມີແຕ່ໂຈນເຕັມບ້ານເຕັມເມືອງພີ່ນ້ອງ ປະຊາຊົນລາວເດືອດຮ້ອນ ເດືອດຮ້ອນກັນໄປທຸກຫຍ່ອມຫຍ້າ ໂຈນພີ່ນ້ອງ. ສະບາຍດີ ຣອນນີ. ດັ່ງນັ້ນພີ່ນ້ອງ ເລື່ອງໂຈນປົກຄອງເມືອງນີ້ ເຮົາມາເບິ່ງແລ້ວວ່າ ປ່ອຍໃຫ້ຊາວຈີນເຂົ້າມາຮຸກຮານປະເພນີວັດທະນະທຳລາວ ເຂົ້າມາຮຸກຮານທາງດ້ານເສດຖະກິດການເມືອງ ແລະກໍມາວຸ່ນວາຍ ຕັ້ງເປັນສະແກມເມີ ຕັ້ງເປັນແກ້ງເປັນກົກວ່າຊັ້ນໄປ. ທັງມີຄົນໄທ ມີທັງຄົນຈີນ ລຸກລານເຂົ້າໄປປະເທດລາວນີ້ນະ ໄປສວຍໂອກາດ ຕົ້ມຕຸນຄົນທັງໂລກນີ້ນະ. ອັນນີ້ເອົາແຫຼະ ບາດນີ້ພີ່ນ້ອງ ໃນເມື່ອເຂົາເຮັດແບບນີ້ແລ້ວນະ ປະເທດລາວກາຍເປັນປະເທດໂຈນໄດ້ຈັ່ງໃດ? ຕັ້ງແຕ່ກ່ອນຄືວ່າໂຕເອງນີ້ດີ ນັກປົກຄອງ ນັກເກັ່ງ ນັກປະຊາທິປະໄຕເກັ່ງວ່າຊັ້ນໄປ ກໍໄດ້ສະບາຍດີທອນ. ດັ່ງນັ້ນຂ້າພະເຈົ້າຢາກບອກວ່າ ພວກອັນໂຈນລາວແດງນີ້ນະ ຂ້າພະເຈົ້າຂໍສົ່ງຂ່າວເຖິງທ້າວທອງລຸນເດີ ເວົ້າສຸພາບມື້ນີ້ນະ ສົ່ງຂ່າວເຖິງທ້າວທອງລຸນ ທ້າວສອນໄຊເດີ ນັກປະຊາທິປະໄຕໃຫຍ່ ທ້າວສອນໄຊນີ້ນະ ເພິ່ນນັກປະຊາທິປະໄຕໃຫຍ່ໃດ໋ ທ້າວທອງລຸນນີ້ນັກປະຊາທິປະໄຕໃຫຍ່ ເພິ່ນດີຫຼາຍ ເພິ່ນມາປົກຄອງປະເທດນີ້ນະ. ເອີຍ ພີ່ນ້ອງເອີຍ ສະບາຍດີທ່ານເອີຍ ສະບາຍດີທ່ານເດືອນເດີ. ເພິ່ນເປັນນັກປົກຄອງໃຫຍ່ ເພິ່ນວ່າເພິ່ນຮັກຊາດຫຼາຍ ເພິ່ນພວກນີ້ນະ ຜູ້ອື່ນບໍ່ດີ ເພິ່ນເອົາໄປຂ້າໄປແກງເບິດ ນັບແຕ່ເຈົ້າຊີວິດ ນັບແຕ່ເຈົ້ານາຍ ນັບແຕ່ຄົນມີຄວາມຮູ້ຄວາມລັກ ເອົາໄປຂ້າເບິດ ແລ້ວຕົວະລູກຕົວະຫຼານວ່າພວກເຮົານີ້ບໍ່ດີ ໃສ່ຮ້າຍໃສ່ຄວາມວ່າພວກເຮົານີ້ບໍ່ດີ ແລ້ວເອົາໄປຂ້າໄປແກງ. ດຽວນີ້ຕອບບໍ່ໄດ້ແລ້ວ ດຽວນີ້ນະ ບໍ່ມີຄຳຕອບແລ້ວ. ນາຍຫ້ຽມ ພົມມະຈັນ ນາຍທອງລຸນ ນາຍສອນໄຊ ນາຍຫຼ້າ ວິໄລ ຫຼ້າຄຳພອງ ໃຫ້ຕອບໃຫ້ມັນໄດ້ເດີພີ່ນ້ອງເດີ ຕອບໃຫ້ມັນໄດ້ວ່າ ເຈົ້າຂ້າຄົນລາວມາຕັ້ງເຄິ່ງລ້ານ ແລະເພື່ອໄດ້ປະເທດລາວເປັນຈັ່ງຊີ້ພີ່ນ້ອງ ເປັນແບບນີ້ ໂສໂຄກສົກກະປົກແບບນີ້ ມີແຕ່ໂຈນເຕັມບ້ານເຕັມເມືອງ ຜູ້ຍິງລາວນີ້ຖືກ ອັນນ່າ ຖືກຂ້າ ຖືກແກງ ຖືກຕົບ ຖືກຕີ ເອົາໄປນອນນຳແລ້ວບໍ່ພໍໃຈ ບໍ່ຖືກໃຈ ເອົາໄປຍັດໃສ່ກະເປົາ ເຕະຕີຄືໝູຄືໝາ ສ່ຳວ່າເຂົາເອົາໝາຍັດໃສ່ກະສອບ ແລ້ວໂຕະຕີເຕັບຕີ. ລັດຖະບານບໍ່ອ້າປາກພໍແຕ່ຄຳດຽວ. ຂ້າພະເຈົ້າວ່າບັກທອງລຸນນີ້ຊົ່ວຟາກໝາພີ່ນ້ອງ. ບັກນີ້ຊົ່ວຟາກໝາ ບໍ່ອອກມາວິພາກວິຈານຫຍັງເບິດເລື່ອງນີ້ນະ ບໍ່ຮັບຮູ້ຫຍັງເບິດ. ສາທຸພີ່ນ້ອງເອີຍ ເກີດໃນຊາດນີ້ ຊາດໃດກໍແລ້ວແຕ່ ຊາດນີ້ນະ ຂໍໃຫ້ມັນມີເວນມີກຳເດີ ບັກທອງລຸນເດີ ບັກສອນໄຊເດີ ມຶງມີເວນມີກຳ ຕາມສະໜອງມັນຮອດຊາດໜ້າຊາດຮື ຊາດໃດກໍແລ້ວແຕ່ ຈອງເວນຈອງກຳມັນ ໃຫ້ຊາດລາວ ປະເທດລາວ ຄົນລາວນີ້ນະ ໃຫ້ຈຳເອົາໄວ້ ມັນເຮັດກັບຊາດກັບບ້ານກັບເມືອງ ມັນເອົາຕ່າງຊາດມາຂົ່ມເຫງເຕັງເຕັກຄົນລາວພີ່ນ້ອງ. ມັນຕາບອດ ມັນຫູໜວກ ມັນບໍ່ເຫັນ ມັນມີອຳນາດ ມັນປົກຄອງ ມັນບໍ່ສາມາດວິພາກວິຈານໄດ້ ມັນບໍ່ໃຫ້ຄົນວິພາກວິຈານມັນພີ່ນ້ອງ. ເປັນຕາອັບ ເປັນຕາອາຍ ອາຍຊາວໂລກພີ່ນ້ອງ ເວົ້າໄປເຖິງໃສອາຍເຖິງຫັ້ນ. ພີ່ນ້ອງຄົນໄທວິພາກວິຈານມັນ ຂ້າພະເຈົ້າອາຍຕາງໄດ໋ພີ່ນ້ອງ.